ກ່າວທັກທາຍສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ພົບກັບເຮົາແລ້ວຊ່ອງສາມາດ Channel ເນາະ. ມື້ນີ້ກໍຈະພາທຸກຄົນມາເບິ່ງທາງເຂົ້າບ້ານຂອງບ່າວມາດນັ້ນເອງເນາະທຸກຄົນເນາະ. ກໍຖືວ່າໃນລະດູນີ້ກໍຈະເປັນຊ່ວງລະດູຝົນນັ້ນເອງ, ແລ້ວກໍຈະພາທຸກຄົນໄປເບິ່ງເສັ້ນທາງຄອນກຣີດເສັ້ນໃໝ່ ແລ້ວກໍຍ້ອນໄປເສັ້ນທາງໂຕເກົ່ານັ້ນເອງນະທຸກຄົນເນາະ ວ່າເປັນແນວໃດເນາະ ຄວາມແຕກຕ່າງລະຫວ່າງເພິ່ນປູຄອນກຣີດແລ້ວ ແລ້ວກະກັບທີ່ຍັງບໍ່ທັນປູຄອນກຣີດນັ້ນແຕກຕ່າງກັນແນວໃດເນາະ. ດຽວບ່າວມາດຈະຂຶ້ນໄປເທິງເສັ້ນທາງຫຼັກຢູ່ເທິງນີ້ເນາະ, ອອກມາຈາກຫ້ອມເຮືອນບ່າວມາດກໍຈະປະມານ 400 ແມັດເນາະທຸກຄົນເນາະ. ອັນນີ້ກະກຳລັງຂຶ້ນອອກມາທາງໃຫຍ່ນັ້ນເອງ. ນີ້ກໍຈະເປັນທາງໃຫຍ່ເນາະ ປູຄອນກຣີດເລີ່ມຈາກໂຕນີ້ໄປເລີຍ. ດຽວເຮົາເບິ່ງໂຕທີ່ຍັງບໍ່ທັນປູເນາະວ່າເປັນແນວໃດເນາະ. ອັນນີ້ກັນເລີຍເນາະ, ໂຕນີ້ຈະເປັນໂຕທີ່ເພິ່ນກຳລັງທີ່ຈະເຮັດເປັນທາງຄອນກຣີດເນາະ. ດຽວບ່າວມາດຈະພາທຸກຄົນເບິ່ງອັນນີ້ໄປກ່ອນເນາະ, ແລ້ວກະຊິພາທຸກຄົນມາອັບເດດເບິ່ງວ່າຫຼັງຈາກປູແລ້ວນັ້ນເປັນແນວໃດເນາະ, ຊິມີຄວາມສວຍງາມຫຼາຍນ້ອຍສ່ຳໃດ. ອັນນີ້ຈະເປັນຄລິບທີ່ບ່າວມາດຖ່າຍໄວ້ຕອນທີ່ເພິ່ນຍັງບໍ່ທັນປູຄອນກຣີດເນາະ. ສ່ວນໃນປັດຈຸບັນນີ້ເພິ່ນກະໄດ້ປູຄອນກຣີດເປັນທີ່ລຽບຮ້ອຍເນາະ, ຈາກເສັ້ນທາງນາທົ່ມເນາະ ໄປຫາຫໍພັກຊີເກມເນາະ ໂຕນີ້ເນາະ. ນີ້ກໍຈະເປັນເສັ້ນທາງສາມແຍກບ້ານນາທົ່ມ ແລ້ວກໍໄປຫາສີ່ແຍກບ້ານນາທົ່ມນັ້ນເອງນະ, ໄປຫາຫໍພັກຊີເກມ ແລ້ວກໍຈົນກວ່າຮອດເສັ້ນທາງເລກ 13 ໃຕ້ເນາະ, ໄປຮອດວົງວຽນດອນໜູນພຸ້ນແຫຼະເນາະ. ເບິ່ງນຳກັນໄປເນາະ ຈົນກວ່າຮອດພຸ້ນນັ້ນເອງນະທຸກຄົນເນາະ. ນີ້ກໍຈະເປັນເພິ່ນປູຄອນກຣີດເປັນທີ່ລຽບຮ້ອຍແລ້ວເນາະທຸກຄົນເນາະ. ນີ້ຢູ່ຕາມຊອຍນີ້ກໍຖືວ່າ ຊ່ວງນີ້ກະເປັນຊ່ວງລະດູຝົນເນາະ, ຈະບໍ່ຄ່ອຍມີຂີ້ຝຸ່ນເນາະ, ແຕ່ວ່າຖ້າເປັນຊ່ວງແລ້ງຈະມີຂີ້ຝຸ່ນເນາະທຸກຄົນເນາະ. ແລ້ວກະລົດແກ່ດິນກະຫຼາຍແດ່ເນາະທຸກຄົນເນາະ. ຊ່ວງນີ້ກະຖືວ່າຫັ້ນແຫຼະ ເປັນລະດູຝົນ, ແຕ່ວ່າຖ້າລົດແກ່ດິນມາຜ່ານແຖວນີ້ນະ ແລ້ວຂີ້ດິນຕົກເນາະ ມັນກະຈະມີຂີ້ຝຸ່ນເນາະ ຖ້າຟ້າແດດມານັ້ນເອງນະ. ແຕ່ວ່າຊ່ວງນີ້ກະຈະເປັນຊ່ວງຍາມເຊົ້າແດ່ເນາະ, ມັນກະຈະເປັນແບບວ່າຝົນຕົກລົງມາແດ່ໜ້ອຍໜຶ່ງແດ່ລະເນາະ, ມັນກະຈະບໍ່ຄ່ອຍມີຂີ້ຝຸ່ນປານໃດເນາະ. ແຕ່ວ່າຢູ່ຂອບທາງນີ້ຄືວ່າຂີ້ຝຸ່ນຫຼາຍແຮງເນາະ ຢູ່ໃນປະເທດລາວເຮົາເນາະ. ອັນນີ້ກໍຈະເປັນບ້ານນາທົ່ມທີ່ຈະເຂົ້າໄປບ້ານໜອງວຽງຄຳນັ້ນເອງນະ. ບ່ອນເຂດນີ້ກະຖືວ່າຊ່ວງຄ້າຍໆແລ້ງ ກະຖ້າຜູ້ໃດໃສ່ຄອກໃສ່ຄໍຄຳອີ່ຫຍັງກະຈົ່ງລະມັດລະວັງເນາະ, ເພາະວ່າເຂດນີ້ກະໂຈນກະຫຼາຍເນາະ, ໂຈນກະຫຼາຍ ບໍ່ວ່າຈະເປັນລາຄາຄຳຂຶ້ນແດ່ ລາຄາຄຳລົງແດ່. ຊ່ວງນີ້ກະຈະເປັນຊ່ວງທີ່ລາຄາຄຳຢາກລົງແດ່ລະເນາະ, ຢາກລົງແດ່ລະ. ຜູ້ໃດຊື້ໄວ້ກ່ອນໜ້ານີ້ກະຈະຮູ້ສຶກແບບຕິດດອຍ ແລ້ວກະໜາວໆແດ່ເນາະ. ນີ້ກໍເລີຍເນາະ ຖືວ່າລາຄາຄຳນັ້ນກະຈະປະມານນັ້ນເນາະ. ສ່ວນເສັ້ນທາງກະຄອນກຣີດເປັນທີ່ລຽບຮ້ອຍເນາະ, ເປັນແບບນີ້ເລີຍ. ກະຂີ່ລົດໄປວຽກໄປງານກະຈະສະດວກສະບາຍຂຶ້ນເນາະ. ສ່ວນຫຼາຍຖ້າເປັນວັນຈັນກະຈະຕິດຢູ່ແຖວໂຮງຮຽນເນາະ, ໂຮງຮຽນຢູ່ແຖວບ້ານນາທົ່ມຫັ້ນນັ້ນເອງນະ. ນີ້ ຖ້າວັນຈັນຫາວັນສຸກນັ້ນເອງເນາະ. ແຕ່ວ່າວັນເສົາວັນອາທິດບໍ່ໄດ້ເຂົ້າໂຮງຮຽນ ກະຈະຂີ່ແບບສະບາຍແບບນີ້ເລີຍເນາະ, ຂີ່ລົດແບບໄປຮອດກະຈະໄປໄວໆເລີຍນະ. ໄວໆເລີຍ. ຈາກປົກກະຕິທີ່ເຄີຍທ່ຽວໄປວຽກເນາະ ຈະເປັນປະມານ 20 ນາທີເນາະ, ກະຫຼຸດລົງມາເດ້, ກະຫຼຸດລົງມາປະມານໄດ້ 10 ປາຍນາທີເນາະ. ຈາກປົກກະຕິທີ່ເຮົາເລັ່ງປົກກະຕິນີ້ແຫຼະເນາະ, ກະມີລົດຕິດແດ່ ຕິດຂັດແດ່ເນາະ, ກະຈະປະມານນັ້ນ, ຫຼຸດປະມານ 7 ຫາ 8 ເນາະ, ທີ່ເລີ່ມຈາກນາທົ່ມເນາະ, ນາທົ່ມໄປຫາອັນວົງວຽນດອນໜູນເນາະ, ກະຈະປະມານນັ້ນ. ຕົກຢູ່ທີ່ປະມານ 10 ປາຍນາທີນັ້ນເອງ, ປະມານ 11 ຫຼືວ່າ 12 13 ນາທີເນາະ. ອັນນີ້ກໍຈະເປັນຫໍພັກຊີເກມເດີ, ຢູ່ທາງຫຼັງຫໍພັກຊີເກມກໍເປັນຄອນກຣີດແບບນີ້ເນາະ. ເມື່ອກ່ອນກໍຈະເປັນເສັ້ນທາງຢາງເນາະ, ເສັ້ນທາງຢາງກໍຄືວ່າຫັ້ນແຫຼະ ຈະມີຄອກມີຂຸມ ແລ້ວກໍຢາງມັນແຕກແດ່ນະ, ຢາງມັນແຕກແດ່ ແລ້ວກໍເພິ່ນກໍປ່ຽນມາໃຊ້ເປັນເສັ້ນທາງຄອນກຣີດເນາະ. ເສັ້ນທາງຄອນກຣີດກໍຢູ່ໃນປະເທດລາວເພິ່ນກໍນິຍົມຊົມໃຊ້ຫຼາຍເນາະ ເສັ້ນທາງຄອນກຣີດນະ. ນີ້ ສ່ວນເສັ້ນທາງໂຕນີ້ກໍຈະເປັນຄອນກຣີດປົນເສັ້ນທາງຢາງເນາະ, ເສັ້ນທາງຢາງໜ້ອຍໜຶ່ງ ແລ້ວກໍມາຄອນກຣີດອີກແລ້ວເນາະ. ສ່ວນອັນທາງຄ້າງຂອງມະຫາວິທະຍາໄລເນາະ ຫຼືວ່າຫໍພັກຊີເກມນັ້ນ ເພິ່ນກໍໄດ້ແມ່ນເຮັດເປັນເສັ້ນທາງງາມໆແລ້ວເນາະ, ບ່ອນອັນຂາຍຂອງຢູ່ຂອງກິນນັ້ນເອງນະ. ນີ້ກໍຈະເປັນບ່ອນເສັ້ນທາງທີ່ບ່າວມາດທ່ຽວໄປວຽກເລີຍ, ກໍບ່າວມາດກໍເລີຍມາຖ່າຍອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ. ຂີ່ລົດເບິ່ງທຳມະຊາດໄປເນາະ ຫຼືວ່າແຄມຖອກແຄມທາງ ແລ້ວກໍເບິ່ງຫ້ອງເບິ່ງຮ້ານວ່າເພິ່ນຂາຍຫຍັງແດ່, ກໍເບິ່ງຕາມຄລິບນີ້ເລີຍເດີນະ. ສ່ວນຫຼາຍກໍຈະມີແຖວບ້ານໜອງວຽງຄຳ ກໍຈະມີຮ້ານຂາຍຂອງຂາຍເຄື່ອງກັນຫຼາຍແຮງເນາະ, ຮ້ານຂາຍເຄື່ອງຫຍັງກໍຫຼາຍແຮງ ແລ້ວກໍ ຢູ່ແຖວອັນສີ່ແຍກອີ່ຫຍັງກະຮ້ານອາຫານຫຼາຍເນາະ ບໍ່ວ່າຈະເປັນອັນດັບໜຶ່ງກະຈະເປັນຢູ່ນາທົ່ມເນາະ ທີ່ອັນມີຮ້ານອາຫານຫຼາຍເນາະ ແລ້ວກະເປັນ ສ່ວນຫຼາຍຈະເປັນຄົນຊົນເຜົ່າມົ້ງເນາະ ທີ່ມັກຫຼິ້ນຢູ່ໃນເຂດນັ້ນນະ ເປັນອັນດັບໜຶ່ງແຫຼະເນາະ ຮ້ານອາຫານຢູ່ແຖວນັ້ນເນາະ ເປັນຂອງຊົນເຜົ່າມົ້ງນັ້ນເອງນະ ທີ່ນິຍົມທີ່ຫຼາຍທີ່ສຸດໃນນະຄອນຫຼວງວຽງຈັນເນາະ ທີ່ໄປຫຼິ້ນຢູ່ແຖວຮ້ານອາຫານນັ້ນນັ້ນເອງນະ. ສ່ວນຄົນລາວເຮົາກະຢູ່ແຖວກາງໆເນາະ ແຖວຜາຂາວຫັ້ນລະແມ່ນເຕັມເລີຍເນາະ ແຖວຮ້ານອາຫານແຖວນັ້ນເນາະ. ສ່ວນບ່ອນນີ້ກະຈະມີບ່ອນຮ້ານຂາຍລົດແດ່ເນາະ ແລ້ວກະຮ້ານອັດສຽບອັດສີດ. ສ່ວນເສັ້ນທາງນີ້ກະຈະເປັນເສັ້ນທາງທີ່ມັນສອດອອກໄປເສັ້ນທາງເລກ 13 ໃຕ້ເນາະ ກໍເສັ້ນທາງເລກ 13 ໃຕ້ ແລ້ວກະຈະມີປ່ຽນແປງອີກຢ່າງໜຶ່ງເນາະ ຢູ່ທີ່ໄຟແດງໂຕນີ້ນະທຸກຄົນ ທີ່ຂີ່ໄປສຸດນີ້ເນາະ ເພິ່ນກະຈະຕັນແບບຍຸບຍັບອອກມາເນາະ ຄືຕັນບໍ່ໃຫ້ໄປທ່ຽວ ແລ້ວກະຈະໄດ້ແຍກໄປອີກເສັ້ນທາງໜຶ່ງເນາະ. ຈາກປົກກະຕິເນາະ ດຽວບ່າວມາດໄປຮອດຫັ້ນ ບ່າວມາດຈະອະທິບາຍໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວກະໄດ້ເຫັນນຳກັນເນາະວ່າເປັນແນວໃດນັ້ນເອງນະ. ນີ້ ປົກກະຕິຈະໄປຊື່ເນາະທຸກຄົນເນາະ ຈະໄປຊື່ ບ່າວມາດຈະຂີ່ລົດໄປຊື່ໆເລີຍ ແຕ່ວ່າຕ້ອງໄດ້ມາລ້ຽວຢູ່ບ່ອນນີ້ນະ ແລ້ວກະກັບໄປຣີເທີນອີກເທື່ອໜຶ່ງ ແລ້ວມັນກະຈະເຮັດໃຫ້ເສຍເວລາທີ່ຈະໄປອັນວຽກໄດ້ຫຼາຍພໍສົມຄວນເດ້ ທີ່ເຮົາໄດ້ອັນໄປອັນນັ້ນເອງນະ. ແຕ່ປົກກະຕິກະຈະໄປກ່ອນປະມານ 2-3 ນາທີນີ້ແຫຼະ ແຕ່ວ່າຖ້າໄດ້ລ້ຽວນີ້ລະ ມັນກະເສຍເວລາໄປເນາະ. ນີ້ ຖ້າໄປຊື່ໆນີ້ລະ ມັນຈະໄປລ້ຽວບ່ອນພຸ້ນບໍ່ໄດ້ເນາະ ແລ້ວເຮົາຕ້ອງໄດ້ລ້ຽວເບື້ອງຊ້າຍມືນີ້ນັ້ນເອງນະ. ນີ້ ລ້ຽວເບື້ອງຊ້າຍມືນີ້ ນີ້ ລ້ຽວເບື້ອງຊ້າຍມືນີ້ ແລ້ວກະໄປອອກຢູ່ອັນບ່ອນເຄິ່ງໆກາງໆ ຢູ່ບ່ອນອັນພູເນາະ ບ່ອນອັນຊິຂຶ້ນຄ້ອຍຫັ້ນນະ ຂຶ້ນຄ້ອຍອັນດອນໜູນນັ້ນເອງ ແລ້ວກະຈຶ່ງຂີ່ລົດລ້ຽວກັບມານະ. ນີ້ ແຕ່ລະມື້ກະຈະປະມານນີ້ແຫຼະທຸກຄົນເນາະ ຂີ່ໄປແນວນີ້ແຫຼະ. ນີ້ ກະບໍ່ຮູ້ວ່າເຫດຜົນເພິ່ນຕັນຍ້ອນຫຍັງເນາະ ຈາກປົກກະຕິກະຄືວ່າທ່ຽວໄດ້ປົກກະຕິເດ້ ແຕ່ບໍ່ໜ້າຈະໄປຕັນແຖວນັ້ນເນາະ. ກະຄືຕາມຄົນທີ່ເຄີຍທ່ຽວມາກະຫຼາຍຄົນເນາະ ຄືວ່າບໍ່ເຫັນດີທີ່ຈະໄປຕັນນັ້ນ ແຕ່ວ່າກະບໍ່ຮູ້ແຫຼະເນາະ ຖ້າເພິ່ນຕັນແລ້ວກະຕ້ອງໄດ້ເຮັດຕາມເນາະ. ຖ້າຂີ່ໄປແຖວນັ້ນນະ ຖ້າເຮົາໄປຣີເທີນກັບມາເນາະ ຈະຖືກຕຳຫຼວດເນາະ ຕຳຫຼວດເປົ່າເລີຍເນາະທຸກຄົນເນາະ ເພາະວ່າເຮົາຂີ່ສວນເລນນີ້ແນ່ນອນ ເຮົາຕ້ອງໄດ້ຜິດ 100% ເນາະ ເພາະວ່າເພິ່ນເຮັດທາງມາແບບນັ້ນແລ້ວນັ້ນເອງນະ. ຈາກມື້ປົກກະຕິກະຈະເປັນວັນຈັນຫາວັນສຸກເນາະ ທີ່ຄືວ່າຫັ້ນແຫຼະ ເຈົ້າໜ້າທີ່ເພິ່ນມັກລັດຢູ່ແຖວນັ້ນເນາະ. ຖ້າຜູ້ໃດຂີ່ສວນເລນເນາະ ອັນນີ້ກະບໍ່ວ່າກັນເນາະທຸກຄົນເນາະ ກະຖືວ່າຖ້າເຮົາເຮັດຜິດແລ້ວ ເຮົາກະຕ້ອງໄດ້ຮັບຜິດຊອບເນາະ ຮັບຜິດຊອບຕົວເອງເນາະ. ເພາະວ່າເສັ້ນທາງເພິ່ນກະເຮັດໃຫ້ມາແບບໃຫ້ສັນຈອນເປັນແນວນີ້ເດ້ ເຮົາກະຕ້ອງຜູ້ປະຕິບັດ ເຮົາເປັນຜູ້ນ້ອຍເດ້ເນາະ ເຮົາກະຕ້ອງໄດ້ປະຕິບັດນັ້ນເອງເນາະ. ຖ້າມີຂໍ້ສະເໜີອີ່ຫຍັງກະສາມາດສະເໜີໄດ້ ແຕ່ວ່າຊິໃຫ້ໄປແກ້ໄຂ ອັນນັ້ນແກ້ໄຂບໍ່ໄດ້ເນາະ. ຕ້ອງໃຫ້ຂັ້ນເທິງເພິ່ນມາເບິ່ງຕົວຈິງເນາະ. ຈາກການທີ່ເພິ່ນໄດ້ອອກຂ່າວມາເນາະ ທີ່ວ່າໄປຕັນຢູ່ອັນນັ້ນນະ ທີ່ຫຍັບຂຶ້ນມາເທິງພີ້ ກະຄືວ່າເພື່ອຫຼຸດຜ່ອນການເກີດອຸບັດຕິເຫດເນາະ. ແຕ່ວ່າກະຊິແມ່ນແທ້ບໍ່ເນາະທຸກຄົນເນາະ. ເພາະວ່າມັນກົງກັນຂ້າມກັບອັນນັ້ນເລີຍ. ມາອີກຢ່າງໜຶ່ງກະ ເຮົາກະແນວນີ້ແຫຼະ ຈະໄດ້ເສຍເວລາມາໂຄ້ງມາທາງພີ້ເນາະ. ຖ້າບໍ່ໂຄ້ງມາທາງພີ້ກະຕ້ອງໄດ້ອອກໄປພຸ້ນ ໄປລ້ຽວຢູ່ອັນໄຟແດງສາຍໃຕ້ພຸ້ນນະ. ໄຟແດງສາຍໃຕ້ພຸ້ນນະ ຈຶ່ງລ້ຽວກັບມາຟາກພຸ້ນເດ້. ປົກກະຕິນີ້ອອກໄປຊື່ໆຫັ້ນ ແລ້ວກະລ້ຽວມາເລີຍ ແຕ່ວ່າໂຕນີ້ຈະພຸ້ນ ໄດ້ຂີ່ຣີເທີນກັບໄປອີກເນາະ. ກະໃຊ້ເວລາດົນເຕີບເດ້ເນາະ. ນີ້ ເບິ່ງໄປນຳກັນ. ອັນນີ້ຈະເປັນເຂົາຮ້ອງວ່າຄ້ອຍດອນໜູນເນາະ ຄ້ອຍດອນໜູນນັ້ນເອງ. ແລ້ວກະຮ້ານອາຫານກະຢູ່ໃກ້ໆແຖວນີ້ເນາະ. ເຂດນີ້ກະຈະເປັນຮ້ານອາຫານຊື່ດັງ ກະຈະເປັນຮ້ານອາຫານສຸດາວັນເນາະ ປີ້ງເປັດສຸດາວັນຢູ່ນີ້ເນາະ. ກະຖືວ່າຜູ້ໃດໄດ້ມາດອນໜູນກະສາມາດມາແວ່ໄດ້ເນາະ. ຖືວ່າເປັນຮ້ານອັນດັບໜຶ່ງແຫຼະ ຖືວ່າຢູ່ອັນແຖວດອນໜູນນີ້ເນາະ. ບໍ່ວ່າຈະເປັນຮ້ານໃຫຍ່ແດ່ ແລ້ວກະຮັບຈັດງານແດ່ ອີ່ຫຍັງນະ ແລ້ວກະອີ່ຫຍັງກະສະອົກສະອາດ ແລ້ວກະເຄີຍເຂົ້າໄປເນາະ ຫ້ອງນອກຫ້ອງນ້ຳອີ່ຫຍັງກະໂອເຄ ຖືວ່າສະອາດຜ່ານເລີຍເນາະ. ນີ້ ອັນນີ້ກະຈະເປັນເດ້ ໄດ້ກັບມາຣີເທີນຢູ່ນີ້ເນາະ ແທນທີ່ຈະຢູ່ບ່ອນນັ້ນນະ ມັນກົງກັນຂ້າມ ມັນເປັນສີ່ແຍກຢູ່ຫັ້ນເນາະ ແຕ່ວ່າກັບມາຣີເທີນນີ້. ນີ້ ອັນນີ້ກະຈະເປັນເຂ ຂີ່ລົດຂຶ້ນໄປອີກແລ້ວເນາະ. ນີ້ ລົດກໍຈະມາຕິດແຖວນີ້ເນາະ. ເສັ້ນທາງເຂດນີ້ກໍຖືວ່າຫັ້ນແຫຼະ ເບິ່ງຈາກຕົວຈິງກໍຢາກແຄບເດ້ເນາະ ຢາກແຄບ ຢາກແຄບ ບໍ່ກວ້າງຊະໄປ ບໍ່ກວ້າງ. ແລ້ວກໍແຖວນີ້ກໍຖືວ່າຫັ້ນແຫຼະ ມັກເກີດອຸບັດຕິເຫດ ກໍຖືວ່າຫຼາຍເລີຍແຫຼະເນາະ ຫຼາຍເລີຍ ບ່ອນອັນທີ່ອັນຕະຫຼາດແຖວເຂດຕະຫຼາດດອນໜູນນີ້ນະ. ຈາກການທີ່ເຮົາເບິ່ງຂ່າວອີ່ຫຍັງຫັ້ນແຫຼະ ຢູ່ຕາມເຟສບຸກອີ່ຫຍັງ ທີ່ຜ່ານໆມານັ້ນເອງນະ. ບໍ່ວ່າຈະເປັນລົດຈອດຊື້ເຄື່ອງບໍ ຫຼືວ່າຄົນຍ່າງຂ້າມທາງອີ່ຫຍັງຫັ້ນເນາະ ປະມານນີ້. ແລ້ວກະ ຫຼືວ່າຄົນທີ່ຂີ່ລົດມາກາງຄ່ຳກາງຄືນ ຢາກໝອກຢາກເມົາເນາະ. ແລ້ວກະອີກຢ່າງໜຶ່ງເນາະ ຢູ່ໃນປະເທດລາວກະຈະເປັນແບບວ່າແຖວສາຍອີ່ຫຍັງ ສາຍໄຟ ຫຼືວ່າສາຍເຄເບິນເນາະ ທີ່ມັນມັກຕົກ ກະຢູ່ ເຫັນຂ່າວມື້ນັ້ນກະຢູ່ແຖວໆນີ້ແຫຼະເນາະ ທີ່ມັນຕົກແລ້ວມັນຄ້ອງຄໍອີ່ຫຍັງຫັ້ນນະ. ກະຈົ່ງລະມັດລະວັງເນາະ ຕ້ອງຕິດຕາມເບິ່ງຂ່າວ ແລ້ວກະອັນນັ້ນຫັ້ນແຫຼະ ລະວັງເທົ່າທີ່ເຮົາລະວັງໄດ້ເນາະ. ອັນນີ້ຈະເປັນຂົວລົດໄຟເນາະ ຂົວລົດໄຟທີ່ຢູ່ແຖວດອນໜູນນັ້ນເອງນະ. ອ້າວ ກ້ອງເປັນຫຍັງເນາະ ກ້ອງໜ້າຈະສັ່ນເນາະ ສັ່ນແລ້ວກະຈະເປັນແບບນີ້ເລີຍ. ໂອ້ ເນາະ ໂອເຄເນາະ ມາຮອດນີ້ບ່າວມາດກະບໍ່ໄດ້ມີຫຍັງຫຼາຍເນາະ ມີແຕ່ວ່າພາທຸກຄົນມາເບິ່ງເສັ້ນທາງອັບເດດໃໝ່ ແລ້ວກະພາບບັນຍາກາດຈາກບ້ານນາທົ່ມມາຫາບ້ານດອນໜູນນັ້ນເອງນະ. ດຽວນີ້ກ້ອງບ່າວມາດກະຈັກບໍ່ຮູ້ເປັນຫຍັງເນາະ ດຽວນີ້ເນາະ. ນີ້ກະຮອດວົງວຽນດອນໜູນເປັນທີ່ຮຽບຮ້ອຍນະ ຢູ່ນີ້ເນາະ. ກໍຖືວ່າເຂົ້າເປັນເສັ້ນທາງເລກ 13 ໃຕ້ເນາະ. ມາຮອດນີ້ບ່າວມາດກໍຈະໄດ້ອຳລາທຸກຄົນໄປກ່ອນເນາະ. ຝາກທຸກຄົນ ຖ້າມັກຄລິບວິດີໂອນີ້ກໍສາມາດຊ່ວຍກັນກົດຄົນລະໄລ ແລະ ແຊ ເພື່ອເປັນກຳລັງໃຈໃຫ້ບ່າວມາດເຮັດຄລິບຕໍ່ໆໄປເດີ. ສ່ວນສຳລັບຄລິບວິດີໂອນີ້ ບ່າວມາດກໍຈະໄດ້ກ່າວຄຳວ່າສະບາຍດີ. ໂອ້ ໄປແປງກ້ອງກ່ອນບັດນີ້ນະ. ເອົາ ຂໍຂອບໃຈ ບາຍບາຍ.